າຍຫຼັງທີ່ຊັບເວມາ ເຮົາກໍມາຮອດຕະຫຼາດທ່ານເຈຍຢວນເນາະ ເຊິ່ງເປັນຕະຫຼາດທີ່ເກົ່າ ເຊິ່ງເປັນຕະຫຼາດຂາຍຂອງເກົ່າຢູ່ໃນປັກກິ່ງເນາະ ທ່ານເຈຍຢວນ ມີຫຼາຍກວ່າ 3000 ຮ້ານ ເພິ່ນຊິເປີດແຕ່ເດິກ ກຸ່ມເກົ່າເນາະ ພວກຫຼິ້ນຂອງ ກຸ່ມເກົ່າກໍຈະມານີ້ ມາໃນໂຊນນີ້ມີທຸກຢ່າງ ປຶ້ມ ໃຫ້ພວກໜອນໜັງສືມັນມານີ້ເນາະ ໂຊນເລີຍ. ຂາຍປຶ້ມເກົ່າ 我卖的都是这个。 ປຶ້ມເກົ່າເນາະ ເກົ່າຄືກັນ. ອີກເບື້ອງໜຶ່ງ ມີຫຼາຍໂຊນ. 那个人都没语言，那送都不远的，是好回去。 ສອງຟາກທາງເລີຍເນາະ. ມັກຫຼິ້ນໂມງກໍເບິ່ງໂມງເນາະ ໂອເຄ ມັກຢູ່ແບບເບື້ອງນີ້. ກຳລັງເລືອກຫຼຽນ. 我找你，你也出去就是签个字。他那个见面了，他那个见面了。 哎，别拍，连人都拍啊！ ກໍມີເນາະ ຂາຍຈີນ ແກ້ວ ອັນນີ້ກໍເຮັດພວກເຄື່ອງຂຽນ ອັນນີ້ຊົງຊິໄມ. ແກ້ວ ແລ້ວແຕ່ຊິມັກຫຼິ້ນແນວໃດ ມີຫຼາຍແບບ ຂາຍຮູບເນາະ. ມັກອອກແນວປະຕິວັດກໍມີເນາະ. ເກົ່າຈັກໃໝ່ເຮົາກໍບໍ່ຮູ້ເນາະ ອັນນີ້ເນາະ ມັນມີຫຼາຍໂຊນ. ໂຊນນີ້ແບບວ່າເປັນພວກຂາຍເຄື່ອງເຊຣາມິກ ຂາຍເຄື່ອງເຊຣາມິກ ຂາຍເຄື່ອງເຊຣາມິກ. ເກົ່າ ກໍຈະມີເປັນແຖວ ເປັນແຖວໄປ ມີຖ້ວຍ ມີຈານເກົ່າ ປະມານນີ້ເນາະ. 200 ໂອ້ ເພິ່ນວ່າ 200 ເນາະ 1000 ບາດ. ໂອ້ ໄທໂຄລາ 200 ເນາະ ຂາຍ 200 1000 ບາດ. ມັນຫີນເນາະ ທີ່ວ່າເຂົາເຈົ້າໄປຄວັດເຮັດເປັນກາຈ້ຳ ເຈົ້າກໍມາເລາະຊື້ກັນຢູ່ນີ້ ປະເພດພວກນີ້ເນາະ. ປະມານນີ້ເນາະ. ຕະຫຼາດແຫ່ງນີ້ເປີດແຕ່ເຊົ້າໆເນາະ ວັນເສົາວັນທິດຊິມີຄົນຫຼາຍຂະໜາດເລີຍ. ແຕ່ວ່າພວກນັກຫຼິ້ນຂອງເກົ່າເຂົາເຈົ້າກໍຊິມາແຕ່ເຊົ້າໆ ມາຊອກຊື້ຂອງເກົ່າເນາະ ຕາລັກໄດ້ຕາໄວ້ເສຍ. ນີ້ເນາະ ເຈົ້າຊື້ຂາຍກັນແບບຊີ້ເລີຍ. ຮ້ານນ້ອຍໆເດີ ເພິ່ນເນາະ ເພິ່ນວ່າ ຖົງທີສາມນີ້ 100 ເນາະ ເພິ່ນວ່າ ເພິ່ນວ່າມັກບໍ່ ເພິ່ນວ່າຊັ້ນນີ້ ເພິ່ນຊິຂາຍ 100 350 我跟你说都是便宜。 ເພິ່ນຊິຂາຍ 100 ເນາະ ແຕ່ວ່າເຮົາກໍ 多少钱？ ຊື້ຂາຍກັນຈັ່ງຊີ້ເນາະ ເຮັດຄົບຢູ່ ແກະສະຫຼັກຕ່າງໆ ເຮັດຄົບແກ້ວ ເຍອະແຍະເລີຍ. ແຕ່ວ່າເພິ່ນຂາຍຖືກແລ້ວກໍຈະໄປຕໍ່ເພິ່ນເນາະ ຮອດ 10 ຢວນແລ້ວ ເພາະວ່າຖ້າວ່າເຂົາຊິຊື້ຂອງເກົ່າເນາະ ປະມານຕໍ່ລົງໄດ້ 10 ເທົ່າເນາະ. ສົມມຸດວ່າເພິ່ນເອີ້ນວ່າ 500 ຕໍ່ຈັກ 50 ຫຼືວ່າ 100 ຕໍ່ໄດ້ 10 ເທົ່າ. ໝາກນີ້ຈຳນວນໝາກເນາະ ຫຼາຍອີ່ຫຼີເນາະ ໜ່ວຍດິບມັນເນາະ ເປັນຈັ່ງຊີ້ເນາະ.